ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຖືເປັນການຫັກປາກກາຊຽນອີກຄັ້ງໜຶ່ງກໍວ່າໄດ້ ກ່ຽວກັບຄວາມຂັດແຍ່ງທາງດ້ານເສດຖະກິດ ຫຼືວ່າຄວາມຂັດແຍ່ງອື່ນໆທີ່ເພີ່ມຂຶ້ນ ລະຫວ່າງສະຫະລັດອາເມລິກາກັບອິນເດຍນັ້ນເອງ ທ່ານຜູ້ຊົມ. ກ່ອນອື່ນພວກເຮົາຕ້ອງຍ້ອນກັບໄປໃນຊ່ວງຫຼາຍປີທີ່ຜ່ານມາວ່າ ສາຍພົວພັນລະຫວ່າງສະຫະລັດອາເມລິກາກັບອິນເດຍນັ້ນ ສອງປະເທດນີ້ມີສາຍພົວພັນ ບໍ່ວ່າຈະເປັນທາງດ້ານການເມືອງ, ການຄ້າ, ເສດຖະກິດ ຫຼືວ່າດ້ານອື່ນໆ ກໍລາບລື່ນມາໂດຍຕະຫຼອດ. ໂດຍສະເພາະສະຫະລັດອາເມລິກາເອງກໍຕ້ອງການດຶງອິນເດຍນັ້ນເຂົ້າມາເປັນພັກພວກຂອງຕົນເອງ. ທັງນີ້ກໍເພື່ອຕ້ອງການໃຊ້ອິນເດຍນັ້ນຄານອຳນາດກັບປະເທດຈີນນັ້ນເອງ. ເພາະລະຫວ່າງຈີນກັບອິນເດຍນັ້ນ ກໍມີຂໍ້ຂັດແຍ່ງກັນທາງດ້ານພົມແດນຕໍ່ກັນຢູ່ແລ້ວ. ເພາະສະນັ້ນ ສະຫະລັດອາເມລິກາຈຶ່ງຕ້ອງການໃຊ້ຂໍ້ຂັດແຍ່ງເຫຼົ່ານີ້ ຫຼືວ່າໃຊ້ຈຸດນີ້ຄານອຳນາດກັບປະເທດຈີນ. ແລະ ອິນເດຍເອງເບິ່ງຄືວ່າກໍພໍໃຈໃນບົດບາດການສະແດງທີ່ສະຫະລັດອາເມລິກາເປັນຄົນຂຽນ ແລະ ມອບໃຫ້. ສະນັ້ນຈຶ່ງເຫັນວ່າສອງປະເທດນີ້ມີຄວາມສຳພັນທີ່ດີຕໍ່ກັນແບບບໍ່ເຄີຍມີມາກ່ອນ ທ່ານຜູ້ຊົມ. ແຕ່ຫຼັງຈາກທີ່ທຣຳໄດ້ຂຶ້ນມາເປັນປະທານາທິບໍດີສະໄໝທີສອງຂອງສະຫະລັດອາເມລິກາແລ້ວ, ທຣຳກໍໄດ້ສັ່ງໃຫ້ອິນເດຍເຮັດສິ່ງຕ່າງໆຕາມທີ່ຕົນເອງຕ້ອງການ. ໜັກໄປກວ່ານັ້ນ, ທຣຳກໍໄດ້ເກັບສິນຄ້າພາສີນຳເຂົ້າຂອງອິນເດຍທີ່ຈະສົ່ງເຂົ້າໄປຂາຍໃນສະຫະລັດອາເມລິກາແບບມະຫາໂຫດ. ດ້ວຍເຫດນີ້ຈຶ່ງສ້າງຄວາມບໍ່ພໍໃຈ ຫຼືວ່າເຮັດໃຫ້ປະເທດອິນເດຍບໍ່ພໍໃຈເປັນຢ່າງຍິ່ງ, ຈົນເກີດການຕອບໂຕ້ຈາກອິນເດຍເປັນການໃຫຍ່. ລ່າສຸດ, ອິນເດຍກໍໄດ້ສ້າງຄວາມຄຽດແຄ້ນ ຫຼືວ່າສ້າງຄວາມບໍ່ພໍໃຈໃຫ້ກັບສະຫະລັດອາເມລິກາເປັນຢ່າງຍິ່ງ ແລະ ຖືເປັນການຫັກປາກກາຊຽນກໍວ່າໄດ້ ທ່ານຜູ້ຊົມ. ເວລານີ້ອິນເດຍນັ້ນໄດ້ເຈລະຈາ ແລະ ບັນລຸການຊື້ຂາຍນ້ຳມັນກັບຣັດເຊຍເປັນສະກຸນເງິນຢວນໄປເປັນທີ່ຮຽບຮ້ອຍແລ້ວ. ຕໍ່ໄປນີ້ອິນເດຍບໍ່ຈຳເປັນຕ້ອງໃຊ້ສະກຸນເງິນໂດລາ ຫຼືວ່າເງິນຣູປີຂອງອິນເດຍຊື້ນ້ຳມັນຈາກຣັດເຊຍຕໍ່ໄປອີກແລ້ວ. ຖືເປັນການສຸມໄຟ ຫຼືວ່າສ້າງຄວາມບໍ່ພໍໃຈຂອງອິນເດຍໃຫ້ກັບອາເມລິກາເປັນຢ່າງຍິ່ງ ແລະ ບໍ່ເຄີຍມີມາກ່ອນ ທ່ານຜູ້ຊົມ. ພ້ອມກັນນັ້ນ, ສະຫະລັດອາເມລິກາເອງກໍອາດຈະສູນເສຍປະເທດພັນທະມິດທີ່ສຳຄັນຢ່າງອິນເດຍໄປຕະຫຼອດການ ຫຼືວ່າອາດຈະເຮັດໃຫ້ຄວາມສຳພັນລະຫວ່າງອິນເດຍກັບສະຫະລັດອາເມລິການັ້ນ ບໍ່ອາດກັບຄືນມາເໝືອນເດີມໄດ້ອີກແລ້ວ ທ່ານຜູ້ຊົມ. ເພາະການມີຂໍ້ຕົກລົງຊື້ນ້ຳມັນຂອງອິນເດຍດ້ວຍເງິນຢວນນັ້ນ ຖືເປັນການປ່ຽນແປງຈຸດຢືນຄັ້ງສຳຄັນຂອງອິນເດຍທີ່ມີຕໍ່ຈີນກໍວ່າໄດ້. ເພາະໄລຍະຜ່ານມານັ້ນ, ອິນເດຍກໍມັກຈະປະຕິເສດ ແລະ ຄັດຄ້ານການໃຊ້ເງິນຢວນມາໂດຍຕະຫຼອດ ແລະ ອິນເດຍເອງກໍຕ້ອງການດັນ ຫຼືວ່າຍູ້ດັນເງິນຕົວເອງນັ້ນໃຫ້ກາຍເປັນສະກຸນເງິນສາກົນມາໂດຍຕະຫຼອດ. ດ້ານໜຶ່ງ, ການປ່ຽນແປງຈຸດຢືນຂອງອິນເດຍໃນຄັ້ງນີ້ນັ້ນ ຍັງເປັນການຫຼຸດຜ່ອນບົດບາດ ແລະ ອຳນາດໂດລາຂອງສະຫະລັດອາເມລິກາລົງໄປນຳອີກດ້ວຍ. ພ້ອມກັນນັ້ນກໍຍັງເປັນການປະເຊີນໜ້າ ຫຼືວ່າເພີ່ມຄວາມຕຶງຄຽດໃນສາຍພົວພັນລະຫວ່າງສະຫະລັດອາເມລິກາກັບອິນເດຍໃຫ້ໜັກໜ່ວງລົງກວ່າເກົ່າ. ເພາະການທີ່ອິນເດຍເຮັດແບບນີ້ ຖືເປັນການຫັກໜ້າ ແລະ ບໍ່ເຄົາລົບອຳນາດ ຫຼືວ່າບໍ່ໃຫ້ກຽດສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ສ່ວນວ່າຄວາມຄືບໜ້າໃນການຄ້າຂາຍນ້ຳມັນລະຫວ່າງຣັດເຊຍກັບອິນເດຍ, ຄວາມເຄັ່ງຕຶງຂອງສາຍພົວພັນລະຫວ່າງອິນເດຍກັບສະຫະລັດອາເມລິກາຈະດຳເນີນຕໍ່ໄປຄືແນວໃດນັ້ນ, ຢ່າລືມທ່ານຜູ້ຊົມ, ກະລຸນາລໍຖ້າຕິດຕາມຮັບຟັງຮັບຊົມໄປນຳກັນໃນຕອນໜ້າ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.